ເຈັດຂໍ້ຜິດພາດທາງອາລົມທີ່ແມ່ນແຕ່ຄົນສະຫຼາດກໍເຜີເຮັດ. ຄົນເຮົາໃນປັດຈຸບັນມັກຈະໃຫ້ຄວາມສຳຄັນກັບການຄວບຄຸມອາລົມເປັນສ່ວນໃຫຍ່, ເຊິ່ງຂໍບອກເລີຍວ່າມັນບໍ່ໄດ້ງ່າຍຄືທີ່ເວົ້າ. ໜຶ່ງ, ເຊື່ອໃນຄວາມຄິດຂອງຕົນເອງຫຼາຍເກີນໄປ. ໜຶ່ງໃນບັນຫາຂອງຄົນສະຫຼາດກໍຄື ມັກຈະເຊື່ອຄວາມຄິດຂອງຕົນເອງຫຼາຍຈົນເກີນໄປ. ບາງທີຄວາມຄິດຂອງເຮົາອາດຈະຜິດພາດແບບມະຫັນເລີຍກໍໄດ້. ສະນັ້ນ ເຮົາບໍ່ຄວນເຊື່ອທຸກໆຄວາມຄິດທີ່ຂຶ້ນມາໃນຫົວ. ສອງ, ພະຍາຍາມຄວບຄຸມອາລົມຂອງຕົນເອງ. ການທີ່ເຮົາກົດອາລົມຂອງຕົນເອງໄວ້ ບໍ່ໃຫ້ມັນເກີດຂຶ້ນ ຫຼື ບໍ່ໃຫ້ມັນອອກມານັ້ນ, ເມື່ອເວລາຜ່ານໄປມັນສະສົມຫຼາຍຂຶ້ນ, ເຮັດໃຫ້ມັນລະເບີດອອກມາ ແລະ ເຮັດໃຫ້ເຮົາເສຍສູນໄດ້. ສາມ, ມັກຈະໂທດສິ່ງຕ່າງໆທີ່ເຮັດໃຫ້ເຮົາຮູ້ສຶກແບບນັ້ນ. ຕົວຢ່າງ, ເພື່ອນຮ່ວມງານເວົ້າບໍ່ຖືກໃຈ, ເວົ້າບໍ່ຖືກຫູ, ກໍຢ່າໄປຖຽງນຳເຂົາເຈົ້າ, ມີອາລົມຮ້າຍ, ຫງຸດຫງິດ, ແຕ່ທີ່ຈິງແລ້ວເຮົາສາມາດປັບປ່ຽນອາລົມຂອງເຮົາໄດ້. ສີ່, ຄວາມຢ້ານອາລົມຂອງຕົນເອງ. ບາງສິ່ງທີ່ເຮົາຄິດວ່າມັນບໍ່ດີ ກໍບໍ່ໄດ້ໝາຍຄວາມວ່າມັນຈະບໍ່ດີສະເໝີໄປ. ຫ້າ, ເຊື່ອໃນອາລົມຂອງຕົນເອງຫຼາຍເກີນໄປ. ໝາຍຄວາມວ່າເຮົາບໍ່ມີເບກໃຫ້ກັບຕົນເອງ. ຕົວຢ່າງເຊັ່ນ, ຄົນອື່ນຖຽງເຮົາ, ເຮົາກໍຢາກຖຽງກັບ, ຖຽງກັນໄປຖຽງກັນມາແບບບໍ່ມີເບກບໍ່ມີພັກ, ຄິດຫຍັງໄດ້ກໍເວົ້າອອກມາເລີຍ, ເຊິ່ງສິ່ງນີ້ມັນອັນຕະລາຍຫຼາຍ. ຫົກ, ຕັດສິນອາລົມຂອງຕົນເອງ. ດັ່ງທີ່ເວົ້າມາວ່າ ເຮົາບໍ່ສາມາດຄວບຄຸມອາລົມຂອງຕົນເອງໄດ້, ແຕ່ເມື່ອເຮົາຕັດສິນຕົນເອງວ່າເຮົາຮູ້ສຶກແນວໃດຕອນນັ້ນ, ອາລົມເຮົາເປັນແບບໃດ, ຍິ່ງສະຖານະການທີ່ບໍ່ດີຢູ່ແລ້ວ ຈະເຮັດໃຫ້ເພີ່ມທະວີຄວາມຮຸນແຮງຂຶ້ນ, ຄືກັບການເຕີມນ້ຳມັນໃສ່ກອງໄຟ. ຂໍ້ສຸດທ້າຍ, ການຮັບມືກັບອາລົມຊົ່ວຄາວຂອງຕົນເອງ. ການທີ່ເຮົາມີອາລົມໃຈຮ້າຍ, ຄຽດ, ເສົ້າ, ແທນທີ່ເຮົາຈະໄປແກ້ທີ່ຕົ້ນຕໍ, ເຮົາກັບໃຊ້ວິທີສັກຢາຊາໃຫ້ກັບມັນ, ເຊັ່ນ ການໄປປາຕີ້, ການໄປດື່ມໜັກໆ ເພື່ອໃຫ້ລືມເລື່ອງລາວທີ່ຜ່ານມາ. ນີ້ແມ່ນການແກ້ບັນຫາທີ່ປາຍເຫດ. ເພາະສະນັ້ນ, ຈະໃຫ້ດີກໍຄືເຮົາຕ້ອງຈັດການທີ່ຕົ້ນເຫດໃຫ້ໄດ້. ຂໍຂອບໃຈ.